ພີ່ນ້ອງເອີຍເນາະ. ເປີດຄລິບເປີດພາບມາ ພົບເຈີກັບບ່າວເນດອີກຄືເກົ່າ ພີ່ນ້ອງເອີຍເນາະ. ຢູ່ຫ້ອງຄືເກົ່າ ພີ່ນ້ອງເອີຍເນາະ. ກ່ອນອື່ນເນາະ ກ່ອນໄປຮັບໄປຊົມຄລິບ ກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງກັນເບິດທຸກຜູ້ທຸກຄົນ ພໍ່ແມ່ພີ່ນ້ອງເນາະ, ວ່າຊິເປັນພີ່ນ້ອງຝັ່ງໄທຝັ່ງລາວ ຫຼືທາງຕ່າງປະເທດ ພໍ່ແມ່ພີ່ນ້ອງເນາະ, ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວເນດບ້ານນາອີກແລ້ວ ພໍ່ແມ່ພີ່ນ້ອງເນາະ. ໂດຍ ພໍ່ແມ່ພີ່ນ້ອງ ມາພົບມາພໍ້ກັນ ມາເຈີກັນຕອນປະມານທຸ່ມໜຶ່ງ ພີ່ນ້ອງເອີຍ, ປະມານ 45 ນາທີ ພີ່ນ້ອງເອີຍເນາະ. ຫຼັງຈາກທີ່ບ່າວເນດມີໂອກາດມາເປີດຄລິບໃນມື້ນີ້ ພໍ່ແມ່ພີ່ນ້ອງເນາະ, ເພາະວ່າເປັນມື້ວັນຢຸດ ພໍ່ແມ່ພີ່ນ້ອງເອີຍ, ບ່າວເນດບໍ່ໄດ້ເຮັດວຽກເນາະ ມື້ນີ້ເພິ່ນຢຸດໃຫ້ ກໍເລີຍມີໂອກາດມາຖ່າຍຄລິບລົງ ພີ່ນ້ອງເອີຍເນາະ. ກໍມີມານຳສະເໜີເຄສເຄສໜຶ່ງ ພີ່ນ້ອງເອີຍເນາະ ທີ່ວ່າທຸກຍາກທີ່ສຸດ ພໍ່ແມ່ພີ່ນ້ອງເອີຍເນາະ. ຈັ່ງໃດກໍຝາກແມ່ໆ FC ຫຼືວ່າພໍ່ໆ FC ແມ່ໆ FC ເຂົ້າມາເບິ່ງມາຊົມ ແລ້ວກໍມາເປັນກຳລັງໃຈໃຫ້ແດ່ເດີ ພໍ່ແມ່ພີ່ນ້ອງເອີຍ ໃນຄລິບນີ້ເນາະ ຫຼືວ່າເຄສນີ້ກໍວ່າໄດ້ ພໍ່ແມ່ພີ່ນ້ອງ ທີ່ວ່າລຳບາກທີ່ສຸດ ພໍ່ແມ່ພີ່ນ້ອງ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງໄປເບິ່ງໄປຊົມນຳກັນ ພໍ່ແມ່ພີ່ນ້ອງ. ທາງບ່າວເນດກໍໄດ້ເຫັນແຕ່ໃນຄລິບຂອງອ້າຍບ່າວລີສາຍບຸນເພິ່ນ ພໍ່ແມ່ພີ່ນ້ອງເອີຍເນາະ, ກະເພິ່ນກະຢູ່ໃນແບບຖຽງນາ ພໍ່ແມ່ພີ່ນ້ອງ, ກະສ່ຳວ່າເຮືອນຫັ້ນແຫຼະ ພໍ່ແມ່ພີ່ນ້ອງເອີຍ. ເພິ່ນຢູ່ໃນຫັ້ນ ທາງອ້າຍບ່າວລີເພິ່ນເລົ່າມາຄ່າວໆ ພໍ່ແມ່ພີ່ນ້ອງເນາະ. ທາງບ່າວເນດກະບໍ່ໄດ້ເບິ່ງລາຍລະອຽດພໍປານໃດ ພີ່ນ້ອງເອີຍ, ກະຊິພາພໍ່ແມ່ພີ່ນ້ອງໄປເບິ່ງໄປຊົມໃນຄລິບຂອງອ້າຍບ່າວລີເພິ່ນ ພໍ່ແມ່ພີ່ນ້ອງເອີຍເນາະ. ໂດຍ ພໍ່ແມ່ພີ່ນ້ອງເອີຍ ເອົາ ໂອເຄ ພີ່ນ້ອງເອີຍ ຈັ່ງໃດກະເພື່ອບໍ່ການເສຍເວລາເນາະ ກະໄປເບິ່ງໄປຊົມນຳກັນເລີຍ ພີ່ນ້ອງເອີຍເນາະ ໃນຄລິບຂອງອ້າຍບ່າວລີສາຍບຸນເພິ່ນ ພໍ່ແມ່ພີ່ນ້ອງເອີຍ. ໃນເຄສນີ້ວ່າຊິເປັນຈັ່ງໃດ ພີ່ນ້ອງເອີຍເນາະ ທີ່ໜັກໆຢູ່ຕອນນີ້ ພໍ່ແມ່ພີ່ນ້ອງເອີຍເນາະ. ກະບ່າວເນດເຫັນແລ້ວກະໜ້າສົງສານເພິ່ນພໍສົມຄວນ ພີ່ນ້ອງເອີຍເນາະ. ກະບ່າວເນດກະຊິມາເອົາຄລິບຂອງອ້າຍເພິ່ນມາແອັກຊັນໃຫ້ກັບພໍ່ແມ່ພີ່ນ້ອງເຮົາໄດ້ເບິ່ງໄດ້ຊົມ ພໍ່ແມ່ພີ່ນ້ອງເອີຍເນາະ. ໂດຍ ພໍ່ແມ່ພີ່ນ້ອງ ກ່ອນອື່ນບ່າວເນດກະຕ້ອງຂໍອະນຸຍາດເຈົ້າຂອງຄລິບເດີເນາະ, ຂໍໂທດຂໍອະໄພ ພໍ່ແມ່ພີ່ນ້ອງເອີຍ ທາງອ້າຍເພິ່ນຫຼາຍໆເນາະ ທີ່ໄດ້ເອົາຄລິບມາແອັກຊັນໃຫ້ກັບພີ່ກັບນ້ອງເຮົາໄດ້ເບິ່ງໄດ້ຊົມ ເພື່ອໃຫ້ແມ່ໆ FC ໄດ້ເບິ່ງທົ່ວໂລກທົ່ວປະເທດ ພໍ່ແມ່ພີ່ນ້ອງເອີຍເນາະ, ເພື່ອຈະມີຜູ້ຫຼັກຜູ້ໃຫຍ່ ຫຼືວ່າມີຜູ້ທີ່ເອັນດູເມດຕາສົງສານ ພໍ່ແມ່ພີ່ນ້ອງເອີຍ ເພິ່ນໄດ້ເບິ່ງໄດ້ຊົມໃນຄລິບນີ້ເນາະ. ຖ້າວ່າເພິ່ນຢາກຊົດຊ່ອຍກະຍິນດີ ພໍ່ແມ່ພີ່ນ້ອງເອີຍເນາະ. ກະຈັ່ງໃດກະບ່າວເນດກະຊິພາພໍ່ແມ່ພີ່ນ້ອງໄປຮັບໄປຊົມໃນຄລິບຂອງອ້າຍບ່າວລີ ພີ່ນ້ອງເອີຍ. ຈັ່ງໃດບ່າວເນດກະຕ້ອງຂໍອະນຸຍາດທາງອ້າຍເພິ່ນເດີເນາະ. ແລ້ວກໍຕ້ອງຂໍໂທດຂໍອະໄພຫຼາຍໆ ພີ່ນ້ອງເອີຍ ທີ່ເອົາຄລິບມາແອັກຊັນໃຫ້ກັບພີ່ກັບນ້ອງເຮົາໄດ້ເບິ່ງໄດ້ຊົມ ພີ່ນ້ອງເອີຍ. ໂອເຄ ພີ່ນ້ອງ ຈັ່ງໃດກໍໄປເບິ່ງໄປຊົມນຳກັນເລີຍ ພີ່ນ້ອງເອີຍເນາະ. ນີ້ພີ່ນ້ອງ ນີ້ມາຟັງສຽງນຳກັນເນາະ. ສະບາຍດີ. ໂອ້ ມັນຍັງຫຼາຍແທ້ນີ້. ມາແຕ່ໂຮງຮຽນບໍ່? ນ້ອງຄົນນີ້ແຫຼະ ພີ່ນ້ອງເອີຍເນາະ. ພີ່ນ້ອງເອີຍ ອັນ ເຈົ້າເຂົ້າໂຮງຮຽນບໍ່ມື້ນີ້ນະ? ຊັ້ນນີ້ໄມກະ ເຂົ້າ ເຂົ້າຢູ່. ເຈົ້າ. ຜູ້ນີ້ກໍເຂົ້າ ເຂົ້າ. ມີຫຍັງຕິດໜ້າ? ກາ ກາ. ເຈົ້າ. ໂອ້ຍ ສະບາຍດີອ້າຍ ສະບາຍດີ. ໃຜຊັ້ນ? ພໍ່. ພໍ່ເຈົ້າບໍ່? ເຈົ້າ. ໄປໆ ຍ່າງໄປຖຽງພຸ້ນໄປ. ຍັງໜຸ່ມຢູ່ພໍ່ກໍໄດ້ເນາະ. ຍາມມື້ໄຂ່ ຫັ້ນນະ. ໂອ້ ກຳລັງຊິໄປຂາຍຂີ້ຊີບໍ່? ໂອ້ ຂີ້ຊີນີ້ກະບໍ່ໄດ້ແມ່ນຊິຫາໄດ້ງ່າຍໆເດ້ພີ່ນ້ອງເອີຍ. ດຽວໄປເບິ່ງໄປຊົມນຳກັນພີ່ນ້ອງເອີຍ ເພິ່ນຢູ່ແບບໃດ ກິນຈັ່ງໃດເນາະ. ໄປ ມາເບິ່ງຖຽງນານ້ອງໆເພິ່ນກ່ອນພີ່ນ້ອງເອີຍ. ຍ່າງເລີຍໄປ ໄປພີ່ນ້ອງເອີຍ ມາເບິ່ງທີ່ພັກອາໄສຂອງນ້ອງໆເພິ່ນກ່ອນເນາະ. ກະຊ່ຳ ຈັກຊິວ່າແນວໃດ ກະເຮືອນຫັ້ນແຫຼະເນາະ. ແຕ່ມື້ນັ້ນບ່າວລີມາມັນຊິມືດໆແດ່ໜ້ອຍໜຶ່ງ. ເພິ່ນຢູ່ປະຈຳ ເພິ່ນຂໍເບິ່ງບໍລິເວນລອບໆນີ້ກ່ອນ. ເຈົ້າ ພີ່ນ້ອງເອີຍ ຖືວ່າໜັກສຸດພີ່ນ້ອງເອີຍເນາະ. ມື້ນີ້ໄດ້ເຫັນແລ້ວກໍຕົກຕະລຶງເລີຍພີ່ນ້ອງເອີຍ ແບບມັນໜ້າສົງສານຫັ້ນນະພີ່ນ້ອງເອີຍ ຊິວ່າຈັ່ງໃດເນາະ. ທາງມື້ນີ້ໄດ້ເຫັນແລ້ວກໍ ເຊໄປເລີຍເນາະ ໝ່ອງຢູ່ກໍໄດ້. ມື້ນີ້ກໍອົດບໍ່ໄດ້ພີ່ນ້ອງເອີຍ ກໍເລີຍອັດຄລິບມາແຈ້ງພີ່ແຈ້ງນ້ອງເຮົາ ເພື່ອ ປູກເອົາໄວ້ກະຖືກ. ໂອເຄ ສະບາຍດີເດີເອື້ອຍເດີ. ສະບາຍດີ ສະບາຍດີ ສະບາຍດີ. ເຢັນສະບາຍຄັກອີ່ຫຼີນີ້ເນາະ. ກ່ຽວເຂົ້າ ມາແຕ່ກ່ຽວເຂົ້າ ກ່ຽວເຂົ້າສະບາຍ. ກ່ຽວແລ້ວເພິ່ນກໍເອົາເຂົ້າໃຫ້ກິນ. ເຂົ້າມັນ ກຳລັງອອກເນາະ ເຂົ້າກໍໄດ້. ຍັງບໍ່ທັນອອກ ຂອງເຮົານີ້ເຂົ້ານ້ອງຊາຍ. ອ້າວ ບໍ່ແມ່ນຂອງເຈົ້າອີກບໍ່ນີ້ກະ? ນາລາວຕົວນີ້. ນານ້ອງຊາຍລາ. ປັນກັນເປັນຄູ່ເດ້ ເອື້ອຍສອງຄົນເປັນຄູ່ ຂ້ອຍລະໂຕເດັກນ້ອຍໆນີ້. ຜູ້ລະ 16 ໄຮ່. ອ້າວ ພີ່ນ້ອງເອີຍເນາະ ກິນເຂົ້າກິນນ້ຳແລ້ວບໍ່ນາ? ກິນແລ້ວ. ກິນກັບຫຍັງ ໄດ້ຫຍັງກິນມື້ນີ້? ປາ. ກິນກັບປາ. ເຈົ້າ. ປາມາແຕ່ໃສ? ປາທູ ຊື້ຢູ່ຮ້ານ. ຊື້ຢູ່ຮ້ານ. ລູກຊື້ປາທູຢູ່ຮ້ານ ປາກິນ. ໂດຍ ໂດຍ. ເອົາ ພີ່ນ້ອງ ມື້ນັ້ນບ່າວລີມາ ມັນກໍຢາກມາກາງຄືນຫັ້ນແຫຼະ ມັນຢາກມືດໆໜ້ອຍໜຶ່ງ ແຕ່ມື້ນີ້ມີໂອກາດມາກໍແຕ່ດົນແລ້ວແຫຼະ ມາຍາມມື້ເວັນແດ່ ແລ້ວກໍມາລາວຢູ່ພ້ອມໜ້າພ້ອມຕາກັນເບິດພໍດີ ມື້ນີ້ກໍໄດ້ເນາະ. ແລ້ວເຮົາຊິຖາມຍ້ອນໜ້ອຍໜຶ່ງ ບໍ່ຢາກຈື່ປານໃດ ຄືອັນ ບ້ານອ້າຍບໍ່ຢູ່ນີ້ ຫຼືວ່າບ້ານເຈົ້າ? ບ້ານເຈົ້າ. ແລະອ້າຍນັ້ນຢູ່ໃສກໍບ້ານເຈົ້າ? ຂ້ອຍຢູ່ບ້ານເດືອ ແຂວງວຽງຈັນ. ແຂວງວຽງຈັນ. ພີ່ນ້ອງ ແຕ່ກີ້ລະພາກັນໄປຢູ່ພຸ້ນບໍ່? ພາກັນໄປຢູ່ນຳກັນຢູ່ພຸ້ນ. ອັນເຫິງເຕີບບໍ່ຢູ່ພຸ້ນ? ດົນເຕີບ ຈົນໄດ້ລູກສາມສີ່ຄົນ. ໄດ້ລູກສີ່ຄົນເລີຍມາ. ຕັ້ງໃຈຊິພາກັນໄປປັກຫຼັກປັກຖານຢູ່ພຸ້ນບໍ່ແຕ່ກີ້? ໂດຍ ແມ່ນແຫຼະ ຊິໄປຢູ່ນຳພໍ່ນຳແມ່ຢູ່ຫັ້ນແຫຼະ. ໄປແລ້ວພໍ່ແມ່ກໍບໍ່ມີ. ໄປຮອດແລ້ວແບບວ່າດິນດອນຕອນຫຍ້າເພິ່ນກໍບໍ່ມີ. ເພິ່ນກໍອາໄສຢູ່ແບບດິນຈັດສັນ ດິນທະຫານ. ໂດຍ ໂດຍ. ແຕ່ກີ້ຫັ້ນກໍພວກເພິ່ນກໍບໍ່ໄດ້ຢູ່ຫ້ວຍເດື່ອ ເພິ່ນຢູ່ບ້ານນີ້ແຫຼະ ເລີຍແບບວ່າກົບສະກົບເສືອມານະ ແລ້ວມັນເປັນດິນປ່າສະຫງວນ. ປ່າສະຫງວນ ເຮັດ ຄ້າຂາຍບໍ່ໄດ້ ເພິ່ນໃຫ້ຕັ້ງແຕ່ເຮືອນ ລົງ ຕັ້ງແຕ່ເຮືອນໄດ້. ເຈົ້າ ເຈົ້າ. ແລ້ວໄຮ່ນາຕາກ້າກໍບໍ່ມີ. ມາຄິດໄດ້ ພະເຈົ້າກໍວ່າມີລູກຫຼາຍຄົນ ສອງສາມຄົນ ກໍເລີຍກັບເຊົາມາບ້ານເອງ. ກັບມາກໍບໍ່ມີຫຍັງ ແລ້ວກໍໄຄແດ່ ຫາກິນໄປ ຫາເຊົ້າກິນຄ່ຳ ໄດ້ສ່ຳໃດກິນສ່ຳນັ້ນ. ເວົ້າງ່າຍໆ ແຕ່ກີ້ກໍຊິພາກັນໄປປັກຫຼັກປັກຖານໄປຢູ່ວຽງຈັນ ແຕ່ວ່າມັນຢູ່ໄປຢູ່ມາມັນຢູ່ບໍ່ລອດ ບາດນີ້ ເລີຍກັບມາບ້ານ ທາງບ້ານເມຍລາວກໍໄດ້ເນາະ. ລູກເຈົ້ານະມີສີ່ໃຊ່ບໍ່? ສີ່ ຜູ້ໜຶ່ງຢູ່ນຳແມ່ ຄົນໜຶ່ງຢູ່ວຽງຈັນພຸ້ນ ແລ້ວອີກຄົນໜຶ່ງເດ້ຊະ? ລ້ຽງປາ ລ້ຽງປາ. ໂດຍ ຜູ້ຊາຍຫຼືຜູ້ຍິງພຸ້ນ? ຜູ້ຊາຍ ຜູ້ຊາຍ ຜູ້ຍິງໜຶ່ງຢູ່ວຽງ. ເຈົ້າ ນ້ອງຜູ້ນີ້ເນາະ. ໂດຍ. ຢູ່ວຽງ ຍ່າລ້ຽງນ້ອງຜູ້ນີ້ ນ້ອງແມັກນີ້. ມັນຫຼາຍຄົນແລ້ວ ເພິ່ນບໍ່ໃຫ້ມາໝົດ ເພິ່ນໃຫ້ແບ່ງກັນ ໃຫ້ກິນຢູ່ພຸ້ນແດ່ ກິນຢູ່ພີ້ແດ່. ເພິ່ນຕ່າງລ້ຽງຊ່ອຍວ່າຊັ້ນຊະ. ໂດຍ ໂດຍ ໂດຍ. ແລ້ວກໍໃນລາວທ້ອງພ້ອມໄດ໋ພີ່ນ້ອງເອີຍ ໃນທ້ອງຫັ້ນອີກຜູ້ໜຶ່ງເນາະ ໂດຍ. ຳລັງຕັ້ງທ້ອງຢູ່ຫັ້ນກໍໄດ້. ເອີຍ ພີ່ນ້ອງເອີຍ ເປັນຫ້າຄົນບັດນີ້. ແລະ ອັນ ລືມຖາມຊື່ ແລະ ອ້າຍຊື່ແນວໃດເກາະ ຊື່ເຈົ້າ? ອ້າຍໝອກ. ຈັກປີແລ້ວ? 30. 30 ຖ້ວນບໍ? ເຈົ້າເດ? 20 ປາຍ. 20 ປາຍປີບໍ? ຊື່ຈັ່ງໃດເກາະ? ແກ່ນຕາ. ເອື້ອຍແກ່ນ ເອື້ອຍແກ່ນກໍໄດ້ເນາະ ເອື້ອຍແກ່ນ ເອື້ອຍຕາກໍໄດ້. ເອົາ ແກ່ນຕາ. ອີ່ຫຼ້າລະຊື່ ແມັກ. ນ້ອງແມັກ. ເຈົ້າ. ຈັກປີແລ້ວເຈົ້າລູກ? 13. 13 ປີ. ບັກຫຳເດຫຳ? ຊື່ທ້າວຫຍັງ? ຊື່ທ້າວຫຍັງ? 8 ປີປາຍ. ຊື່ທ້າວຫຍັງ? ທ້າວໝອນ. ທ້າວໝອນ. ສຽງຄືສຽງແຫບແທ້. ຮຽນເດ້. ຮຽນຮອດ ປ.ໃດເຈົ້າລູກ? ປ.2. ປ.2. ມາແຕ່ພຸ້ນເດ້ ແຕ່ກີ້ຫັ້ນເຂົ້າຢູ່ພຸ້ນ ມາພີ້ລະເພິ່ນບໍ່ໃຫ້ຂຶ້ນຫ້ອງ ລົງ. ໂດຍ. ແບບວ່າເຮົາບໍ່ໄດ້ຮຽນນຳເຂົາເຈົ້າເດ້. ໂດຍ ໂດຍ. ເປັນຫຍັງແດ່ລະລູກ? ເປັນຫຍັງແດ່ລະຮຽນ? ບວກເລກໄດ້ບໍ່? ໄດ້ບໍ່ບວກເລກ? ບໍ່ໄດ້ຊະ. ໄດ້ ໄດ້ແທ້ບໍ່? 7 ບວກ 5 ເທົ່າໃດ? 7 ກັບ 5 ບວກໃສ່ກັນເປັນເທົ່າໃດ? ໄດ້. ນັບກ່ອນ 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 ນັບກ່ອນ. 7 ກັບ 5 ເປັນ 12 ບໍ? ເອີ ເກັ່ງ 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 ເກັ່ງ. ໄດ້. ຫາກະເຂົ້າປີນີ້. ເອີ ເກັ່ງແລ້ວນີ້ກະ. ບໍ່ໄດ້ເຂົ້າ. ຕັ້ງໃຈຮຽນເດີ. ເປັນຫຍັງໃຫຍ່ມາຮຽນ ຢາກເປັນຫຍັງ? ເປັນຄູ ເປັນອາຈານ ທະຫານ ຕຳຫຼວດ ເປັນແພດ ເປັນໝໍ. ແຫບຄໍບໍ່ ຫຼືວ່າເປັນຫຍັງເຈັບຄໍ? ເປັນທະຫານບໍ່? ຂຶ້ນມາຕ້ອງຮຽນ ຖືປືນ ນະ ຍ່າງໄປນຳແມ່ຢູ່ບ່ອນກ່ຽວເຂົ້າ ແມ່ເມືອວ່າ ຂ້ອຍເຫັນບ່າວລີກັບບ່າວຍາວ. ເອື້ອຍຍັງກ່ຽວເຂົ້າຢູ່. ຫາກະຍ່າງມາ. ເຈົ້າ ໂອ້ ກໍບໍ່ເປັນຫຍັງດອກ ເຮົາມາຄຸຍນຳນ້ອງໆເພິ່ນກໍໄດ້ ມາຢາມຊື່ໆດອກ ແມ່ນວ່າເຄີຍກ່ຽວເຂົ້າຊື່ໆ ຄຸຍນຳເຂົາເນາະ. ຮ້ອນ ເຂົາບໍ່ໄດ້ພັກຜ່ອນ ແດດຮ້ອນເກີນ ກ່ຽວເຂົ້າ. ແຕ່ນ້ຳຟ້ານ້ຳຝົນນີ້ແຫຼະ ກໍໄດ້. ກ່ຽວແລ້ວກໍຕອນແລງກູ້ເຂົ້າໄປໄວ້ໃນກອງພຽງ ເພາະວ່າບ່າກໍໄດ້ ປະບໍ່ໄດ້ ຢ້ານຝົນຕົກ. ຮອດ ປ.ຫຍັງນະ? ປ.4. ປ.4 ແຫຼະ. ເຈົ້າ. ພໍໄດ້ຢູ່ລະວ່າ ອັນໄດ້ຂຽນອອກລະຕິ? ໄດ້ຢູ່ບໍ່? ໄດ້ຢູ່ ບໍ່ໄດ້ປານໃດ. ເຈົ້າ. ພໍຊື່ພໍ່ແມ່ໄດ້ເບິດແຫຼະ ອັນຂຽນໄດ້ເບິດແຫຼະ. ຮະ ບໍ່ວ່າ ປ.4 ຂຽນຊື່ແມ່ ພໍ່ແມ່ບໍ່ໄດ້. ແຕ່ວ່າມາປີແລ້ວເຂົາເຫັນເປັນຜູ້ໃຫຍ່ແລ້ວ ເຂົາໃຫ້ຂຶ້ນເປັນ ມ.4 ເລີຍ. ປ.4 ລະວ່າ. ເຈົ້າ. ບໍ່ໄດ້ຂຶ້ນເລີຍ ຍັງອ່ານບໍ່ໄດ້ ຂຽນບໍ່ເປັນປານໃດ. ເຈົ້າຫາກະຮຽນຢູ່ບໍ່? ຫາກະເຂົ້າປີນີ້ແຫຼະ. ເອີ ບໍ່ເປັນຫຍັງ ກໍຄ່ອຍໆຮຽນໄປ. ໂຮງຮຽນບ້ານນອກມັນໃຫຍ່ແລ້ວກໍດຶງຂຶ້ນ ເພາະວ່າຄົນເຂົ້າໃໝ່ຫັ້ນມັນຊິເຂົ້າຫຼາຍ. ກໍຊິເຂົ້າ ປ.1 ບັດຊິວ່າໂພດເນາະ. ກໍຢ່າແຫຼະ ຕັ້ງໃຈຮຽນໄປ ດຽວກໍເປັນດອກ. ບັດນີ້ແລ້ວກໍມາຢູ່ນີ້ກໍ ອັນນີ້ຊ່ຳເປັນເຮືອນໄທເຈົ້າເລີຍບໍ່ນີ້? ໂດຍ. ເປັນເຮືອນທີ່ຢູ່ນີ້ຕະຫຼອດເລີຍບໍ່? ຕະຫຼອດແລ້ງຕະຫຼອດຝົນ. ມັນກໍມາຢູ່ຖຽງນຳບ່າວນີ້ເລີຍ. ອໍ ບໍ່ໄດ້ແມ່ນຖຽງເຈົ້າເອງອີກ ອັນນີ້ກໍໄດ້. ບໍ່ ຖຽງນຳບ່າວ ຖຽງນຳບ່າວ. ທາງນາເພິ່ນເດ້ຕົວນີ້. ອໍ ຕົວນີ້ນະພູດນາເພິ່ນ. ໂດຍ. ແຕ່ພູດນາຊຸມເຈົ້ານັ້ນ ເດ້ ຕົວນີ້ເດ້. ໂຕຟາກຫັ້ນ. ໂດຍ. ຢູ່ຝັ່ງພຸ້ນໄດ໋ພີ່ນ້ອງ ພຸ້ນ ຝັ່ງພາກຫ້ວຍ ພາກຮ່ອງນີ້ຊະ. ດິນຢູ່ເຮືອນບໍ່ມີບໍ່? ດິນຢູ່ບ້ານ ກໍບໍ່ກວ້າງ ນ້ອງປັນໃຫ້ໜ້ອຍໜຶ່ງ. ແຕ່ບ່າວປັນໃຫ້ກໍພໍໄດ້ຕູບຢູ່ນີ້ແຫຼະ ຄັນວ່າກໍໄດ້. ແຕ່ວ່າມີແຕ່ດິນເປົ່າຊື່ໆບໍ່? ດິນວ່າງໆຊື່ໆ ຍັງບໍ່ທັນໄດ້ປຸກສ້າງຫຍັງ. ພໍລົມເຮືອນຢູ່ຕິ? ລົມເຮືອນນ້ອຍ ເຮືອນນ້ອຍ. ເອົາໜ້ອຍນີ້ຊິຟັງວ່າ ໄດ້ຢູ່ບໍ່ໄຮ່ນາໜຶ່ງນີ້? ບໍ່ຮອດໄຮ່ນາຊ້ຳ ຕົວນີ້. ປ້າ ມີໜອງແດ່ ແບບວ່າ ເປັນໜອງ ງົວຄວາຍແມ່ນນານີ້ເລີຍເປັນບວກເປັນໜອງ ແບບມັນເປັນດິນຈັດສັນເດ້ແຕ່ກີ້ ແຕ່ກີ້ຫັ້ນຢູ່ບ້ານນາໂພກາງ ລຸ່ມບ້ານນາໂພວັດນີ້ຊະເຮົາ ແຕ່ບັດນີ້ຫັ້ນ ມັນເຂົາປະກາດມີດິນຈັດສັນແລ້ວ ແມ່ມາໝາຍເອົາ ມາຢູ່ແປະໃກ້ກັບນາ ແລ້ວເພິ່ນໃຫ້ພໍແຕ່ລົງຮຽນ ກັບວ່າແບບເພິ່ນແນກໃຫ້ເຮັດສວນ ທຳມາຫາກິນໜ້ອຍໜຶ່ງ ແລ້ວກໍລົງເຮືອນໜ້ອຍໜຶ່ງ ເພິ່ນໃຫ້ແບບຊັ້ນ. ໂດຍ ໂດຍ ຄັນອະນາຄົດຕໍ່ໄປ ຄັນວ່າເຈົ້າຊິເຮັດປູກເຮືອນປູກຊານ ເຈົ້າຊິເຮັດຢູ່ໃສ? ຢູ່ພຸ້ນ ຫຼືຊິມາ ເຮັດພຸ້ນເນາະ ໃຫ້ໜ້ອຍດຽວ ຢູ່ບ້ານ ມັນຢູ່ໃນບ້ານເນາະ ເພາະວ່ານ້ອຍກໍຢູ່ບ້ານນອກເມືອງ ເພິ່ນ ຄົນລົ້ມຄົນຕາຍ ຄົນເຈັບຄົນໂຊ ແລ້ວໄປເບິ່ງກັນບໍ່ໄດ້ ເພິ່ນວ່າຊັ້ນ. ອີກຢ່າງຄົນໃນບ້ານເຂົາເປັນ ເພິ່ນກໍບໍ່ໄລ່ມາ. ຄັນຊິປູກທັງປີເຮົາກໍຍາກ ດິນເຮົາມັນເປິ ມັນມີແຕ່ຮ່ອງ ມີແຕ່ເຊວ ດິນງົວເດ້ ດອກແດງ ໃນບ້ານນີ້ແຫຼະ. ເອີ ຂອງນ້ອງມີແຕ່ນ້ອຍແນມເຫັນ. ໂດຍ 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 ເວົ້າງ່າຍໆ ລາວກໍບໍ່ທັນມີຫຍັງເລີຍນະເນາະ ກໍເລີຍພາກັນມາ ແລ້ວກໍພາກັນມາຢູ່ຖຽງ ໃສ່ຖຽງນ້າບ່າວຢູ່ ນ້າບ່າວພີ້ເລີຍ. ມາພັກອາໄສ ເສື້ອຜ້າກໍແມ່ນເບິດເລີຍທາງຫຼັງນະບໍ? ແລ້ວກໍມານອນກັນຢູ່ຮິມພີ້ເລີຍ. ຈັກມື້ ຈັກເດືອນແລ້ວອ້າຍຢູ່ນີ້? ເຖິງເກືອບແລ້ວບໍ່? 2 ປີ ປີ 2 ປີແລ້ວບໍ່? 2 ປີແລ້ວເນາະ ຖຽງນ້າບ່າວ ຢູ່ນີ້ປະຈຳເລີຍ ມາເດືອນ 6 ປີກາຍ ຍາມແລ້ງຍາມຫຍັງກໍຢູ່ນີ້ເລີຍ. ອີຫຼ້າກໍນອນນີ້ບໍ່? ນອນນຳກັນນີ້ບໍ່ ຫຼືວ່າເມືອນອນບ້ານແດ່? ນອນນີ້ ເພື່ອເພິ່ນນອນນີ້ ເພິ່ນເມືອນອນຢູ່ເຮືອນນຳປ້າເພິ່ນ ບາງມື້ກໍນອນ. ສ່ວນຫຼາຍຄັນເຂົ້າໂຮງຮຽນແລ້ວໄປຢູ່ນຳປ້າ ກິນເຂົ້ານຳປ້າ ແລ້ວເຂົ້າໂຮງຮຽນ ເພິ່ນຂີ້ຄ້ານຍ່າງເດ້ ຍ່າງໄປຍ່າງມາມັນໄກ ເດືອດຮ້ອນ. ແລ້ວອ້າຍກຳລັງຍ່າງເອົາຂີ້ຊີເມືອຂາຍກິນນີ້ບໍ? ໂດຍ ແມ່ນແຫຼະ. ແລ້ວອັນ ເຈົ້າໄປຫາຢູ່ໃສຂີ້ຊີ ຫາຢູ່ໃສ? ເລາະຕາມໂຄກພຸ້ນແຫຼະ ຕາມໄຮ່ ນາ ງົວໄວ້ແລ້ວກໍໄປເລາະຂີ້ຊີ ພໍໄດ້ ງົວໄວ້ແລ້ວກໍຫາເລາະຊອກຂີ້ຊີ ໄປຫາມື້ນີ້ເລີຍ. ໂດຍ ຫາພໍໄດ້ຊື້ງົວ ຄັນວ່າເຂົາຈ້າງກ່ຽວເຂົ້າກໍພໍໄດ້ກິນ ໄປເປັນງົວ. ໄດ້ບໍ່ 2 ໂລລະໄປກິນນີ້ ຊິໄດ້ຢູ່ຕິບໍ? ຫຼາຍເຕີບ ໂລເທົ່າໃດຮະ? 30 ພັນ 30 ໂລ 30 ພັນ ປະມານ 40 ກວ່າບາດ ເປັນເງິນບາດກໍໄດ້. ໄດ້ມື້ລະໂລ. ຕອນເຊົ້າລ້ຽງງົວ ຕອນເຊົ້າລ້ຽງງົວ ມັດງົວໄວ້ກໍໄປຕອນທ່ຽງ. ຕອນເຊົ້າ ນາງແມ່ກັບແມ່ກ່ຽວເຂົ້ານຳປ້າ ເອົາເຂົ້າກິນ. ເພິ່ນຊິໃຫ້ ກ່ຽວຊ່ວຍເພິ່ນແລ້ວ. ແຕ່ວ່າເຈົ້າກໍຍັງເຂົ້າໂຮງຮຽນຕິນາງ ເຂົ້າຄູ່ມື້ຕິ? ເຈົ້າ ເຂົ້າຄູ່ມື້ຢູ່ເນາະ. ມື້ນີ້ລະບໍ່ໄດ້ໄປ ໄປກ່ຽວເຂົ້ານຳແມ່. ເອົາ ໄປກ່ຽວເຂົ້າມື້ນີ້ບໍ? ໂອ້ ກ່ຽວເຂົ້າ ມີແຕ່ງົວນ້ອງນີ້ມາແຕ່ໂຮງຮຽນກິນ. ເຫັນຢູ່ ຍ່າງຈອກໆມາ ຍ່າງມາແລ້ວກໍຊັກໄປນຳແມັກວ່າ ເຫັນບໍ່ລີກໍບໍ່ຍອມມາ. ເພິ່ນນີ້ລ້ຽງກັບນ້ອງແມັກລ້ຽງ. ເພິ່ນກໍໄປຫາເລາະຊອກຂີ້ຊີແຕ່ລະມື້ກໍ ພໍໄດ້ເງິນຊື້ຢູ່ຊື້ກິນເນາະ. ພໍແຮງແລ້ວ ຈັກໜ້ອຍລູກອອກມາອີກ ເທີ ແຮງຊິລຳບາກ ຊິໄດ້ ໂອ້ຍ ພໍແຮງ ໃຫ້ລຳບາກຕື່ມອີກ ໄດ້ກໍຂຶ້ນ ແຕ່ໄດ້ບໍ່ໄດ້ກໍປະ ເອົາໄມ້ທັງເອົາ ຂາຈົນແດງພຸ້ນແຫຼະ. ເຄີຍຫາຢູ່ເຮົາກໍໄດ້ ເອົາຂີ້ຊີນີ້. ເຂົ້ານ້ຳຊ້ຳປາກໍບໍ່ມີບໍ? ຊຸມເຈົ້າກໍບໍ່ໄດ້ມີຫຍັງເລີຍນະນີ້ບໍ? ເພິ່ນຊື້ມາໃຫ້ເດ້ ອັນທີມງານຊື້ມາໃຫ້ບໍ? ເຂົ້າເພິ່ນ ບໍ່ ຄັນວ່າເພິ່ນບໍ່ຊື້ມາໃຫ້ ບໍ່ມີ ມາໃຫ້ກໍເອື້ອຍຕັກໃຫ້ ຄົນນັ້ນຄົນນີ້ຕັກໃຫ້ ຕັກໃຫ້ ບາງທີກໍບ້ານເມືອງຕັກໃຫ້. ໄປຊ່ອຍບໍ່ໄດ້ ດຳນາຊ່ອຍເພິ່ນ ແລ້ວເພິ່ນຕັກໃຫ້ເທື່ອລະເປົາ. ເຈົ້າ ເຈົ້າ ໄປວັນໆ ຊື້ຍັງເຄີຍຊື້ ວິ່ງກັນຊື້ ແບບເຂົ້າໄປປ່າສຸກໄປຊິ ກໍໄປກ່ຽວໃສ່ປ່າ ປ່າກໍເອົາເຂົ້າໃຫ້. ອັນນີ້ເຂົ້າແຖວບ້ານແຖວເມືອງສຸກ ເຮົາໄປກໍໄດ້ ສີ່ມື້ເພິ່ນໃຫ້ເປົາໜຶ່ງເຂົ້າເປືອກ. ບາງທີ ທີ ເສົາອາທິດ ນ້ອງເມັດໄປຊ່ອຍ ເຂົາກໍໄລ່ເປັນສອງແຮງງານ ມື້ໜຶ່ງສອງຄົນ ສອງມື້ກໍໄດ້ ພໍໄດ້ກິນ ກັນລຳພັງນາ ເຫັນແລ້ວກໍໜ້າສົງສານເພິ່ນ ພີ່ນ້ອງເອີຍເນາະ ວ່າຈັ່ງໃດວ່ານັ້ນກໍ ກໍຄືເພິ່ນຕອນນີ້ ພີ່ນ້ອງເອີຍເນາະ ປັດຈຸບັນນີ້ກໍ ເພິ່ນກໍຍັງບໍ່ມີທີ່ເປັນຂອງຕົວເອງ ຍັງບໍ່ມີບ້ານເປັນຂອງຕົວເອງຫັ້ນນະ ພີ່ນ້ອງເອີຍເນາະ ເຊິ່ງອາໄສຢູ່ຂອງຄົນອື່ນ ຂອງພີ່ນ້ອງວ່າຊັ້ນຊະ ພີ່ນ້ອງເອີຍເນາະ ກໍມັນກໍໜັກຢູ່ໄດ໋ ພີ່ນ້ອງເອີຍເນາະ ຖ້າໄດ້ເບິ່ງແລ້ວກໍຍັງໜັກຢູ່ ພີ່ນ້ອງເອີຍ ອາໄສທີ່ຄົນອື່ນຢູ່ ພີ່ນ້ອງເອີຍ ແມ່ນຢູ່ເອື້ອຍນ້ອງ ແຕ່ເພິ່ນຊິໄລ່ເຮົາໜີຍາມໃດກໍບໍ່ຮູ້ ພີ່ນ້ອງເອີຍເນາະ ຖ້າວ່າຜິດໃຈກັນນີ້ ບໍ່ວ່າຊິເປັນພີ່ນ້ອງ ຫຼືວ່າເອື້ອຍນ້ອງ ກໍແລ້ວແຕ່ ພີ່ນ້ອງເອີຍ ເລື່ອງນີ້ ເລື່ອງທີ່ວ່າເປັນມູນມັງນີ້ນະ ພີ່ນ້ອງເອີຍ ຖືວ່າຖ້າວ່າຜິດໃຈກັນມື້ໃດນີ້ ກໍຄືຢູ່ບໍ່ໄດ້ວ່າຊັ້ນຊະ ພີ່ນ້ອງເອີຍ ເພິ່ນຊິໄລ່ເຮົາໜີຕອນໃດກໍໄດ້ ພີ່ນ້ອງເອີຍເນາະ ບັດນີ້ໄດ້ເບິ່ງແລ້ວ ປາດໂທ້ ໜັກພໍສົມຄວນ ພີ່ນ້ອງເອີຍ ໜັກ ສົງສານທັງນ້ອງ ນ້ອງເພິ່ນ ພີ່ນ້ອງເອີຍເນາະ ນ້ອງໆ ທີ່ລູກຂອງອ້າຍກັບເອື້ອຍເພິ່ນນັ້ນແຫຼະ ພີ່ນ້ອງເອີຍ ໄດ້ເບິ່ງແລ້ວໜ້າສົງສານເພິ່ນແຮງ ພີ່ນ້ອງເອີຍ ຖ້າວ່າພີ່ນ້ອງໄດ້ເບິ່ງໄດ້ຊົມໃນຄລິບນີ້ ຝາກເປັນກຳລັງໃຈໃຫ້ບ່າວເນືອດ ແລ້ວກະເປັນກຳລັງໃຈໃຫ້ນ້ອງໆເພິ່ນແດ່ເດີ ພີ່ນ້ອງເອີຍເນາະ ເພື່ອມີການທຳຄລິບລົງໃຫ້ພໍ່ແມ່ພີ່ນ້ອງເຮົາໄດ້ເບິ່ງໄດ້ຊົມ ພີ່ນ້ອງເອີຍ ຄືພີ່ນ້ອງຊາວລາວເຮົານີ້ ຖືວ່າຜູ້ຈົນກະຈົນອີ່ຫຼີອີ່ຫຼໍ ພີ່ນ້ອງ ຈົນແບບ ຈົນບໍ່ມີບ່ອນຢູ່ຫັ້ນນະ ພີ່ນ້ອງເອີຍ ກໍຄືແບບວ່າ ຈົນແບບບໍ່ຈັກແນວອະທິບາຍເລີຍວ່າແລ້ວກະ ແບບມັນບໍ່ມີອີ່ຫຼີ ພີ່ນ້ອງເອີຍ ຍອມຮັບພີ່ນ້ອງຢູ່ທາງຝັ່ງລາວ ຜູ້ທີ່ເພິ່ນຂາດແຄນທີ່ສຸດນະ ພີ່ນ້ອງເອີຍເນາະ ມີໜັກທີ່ສຸດ ບາງບ້ານເນາະ ແຕ່ຂະໜາດບ້ານບ່າວເນືອດກໍຍັງມີຜູ້ທີ່ວ່າໜັກທີ່ສຸດ ພີ່ນ້ອງເອີຍ ກໍຍັງມີໄດ໋ ພີ່ນ້ອງເອີຍເນາະ ນີ້ບ່າວເນືອດກໍບໍ່ໄດ້ວ່າມາແບບເວົ້າແບບວ່າໃຫ້ພໍ່ແມ່ພີ່ນ້ອງຊົດຊ່ອຍເນາະ ພີ່ນ້ອງເອີຍ ກໍແລ້ວແຕ່ເພິ່ນ ພີ່ນ້ອງເອີຍເນາະ ຖ້າວ່າເພິ່ນໄດ້ເບິ່ງໄດ້ຊົມແລ້ວກໍເພິ່ນເອັນດູເມດຕາສົງສານ ກໍຢາກຊ່ອຍກໍແລ້ວແຕ່ເນາະ ພີ່ນ້ອງ ຖ້າວ່າບໍ່ຢາກຊ່ອຍກໍແລ້ວແຕ່ເນາະ ບ່າວເນືອດກໍບໍ່ໄດ້ວ່າບັງຄັບພີ່ນ້ອງເນາະ ເພາະວ່າກໍຄື ກໍແລ້ວແຕ່ຜູ້ທີ່ຢາກທຳບຸນ ພີ່ນ້ອງເອີຍເນາະ ກໍຄລິບນີ້ກໍຢ່າມາດຣາມາກັນເດີ ພີ່ນ້ອງເອີຍເນາະ ກໍແລ້ວແຕ່ຜູ້ທີ່ຢາກຊົດຊ່ອຍວ່າຊັ້ນຊະ ຜູ້ທີ່ຢາກມີໃຈ ຈິດໃຈຢາກທຳບຸນ ຢາກສັດທາ ພີ່ນ້ອງເອີຍເນາະ ກໍຕາມຄລິບຫັ້ນແຫຼະ ພີ່ນ້ອງເອີຍເນາະ ຖ້າວ່າໄດ້ເບິ່ງໄດ້ຊົມແລ້ວກໍໃຫ້ພໍ່ແມ່ພີ່ນ້ອງນີ້ພິຈາລະນາເນາະ ພີ່ນ້ອງເອີຍ ຖ້າວ່າຢາກຊົດຊ່ອຍ ກໍຕິດຕໍ່ຫາຊ່ອງທາງຂອງອ້າຍບ່າວລີເພິ່ນໄດ້ເດີ ພີ່ນ້ອງເອີຍເນາະ ກໍບໍ່ມີຫຍັງຫຼາຍ ພີ່ນ້ອງເອີຍ ກໍຄລິບນີ້ປະມານນີ້ເນາະ ກໍມື້ນີ້ກໍຊິຂໍຕົວຈົບຄລິບ ພີ່ນ້ອງເອີຍເນາະ ກໍຈົບຄລິບ ພີ່ນ້ອງເອີຍ ຈັ່ງໃດກໍຢ່າລືມຝາກກົດໄລ້ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວເນືອດມີການທຳຄລິບຕໍ່ໄປ ພີ່ນ້ອງເອີຍ ບ່າວເນືອດຕອນນີ້ກໍກຳລັງຈະເປີດສ້າງລາຍໄດ້ແລ້ວ ພີ່ນ້ອງເອີຍເນາະ ເພາະວ່າຮັບພິນມາເປັນທີ່ຮຽບຮ້ອຍແລ້ວ ຈັ່ງໃດກໍຝາກພໍ່ແມ່ພີ່ນ້ອງເປັນກຳລັງໃຈໃຫ້ບ່າວເນືອດແດ່ເດີ ພີ່ນ້ອງເອີຍເນາະ ຝາກກົດໄລ້ ກົດແຊ ກົດຕິດຕາມ ເພື່ອມີການທຳຄລິບດີໆ ພີ່ນ້ອງເອີຍ ມາໃຫ້ພີ່ນ້ອງໄດ້ເບິ່ງໄດ້ຊົມເນາະ ບ່າວເນືອດກໍຊິພະຍາຍາມຖ່າຍຄລິບລົງໄປເລື້ອຍໆ ພີ່ນ້ອງເອີຍເນາະ ຈັ່ງໃດກໍຕ້ອງຂໍຂອບຄຸນ ຂອບຄຸນ FC ທີ່ຮັກແພງເບິດສູ່ຜູ້ສູ່ຄົນ ທີ່ເຂົ້າມາຕິດຕາມ ແລ້ວກໍຮັບຊົມ ຫຼືວ່າ FC ທ່ານໃດທີ່ ພີ່ນ້ອງຜູ້ຫຼັກຜູ້ໃຫຍ່ທ່ານໃດທີ່ຍັງບໍ່ເຂົ້າມາຕິດຕາມ ກໍຝາກຕິດຕາມເປັນກຳລັງໃຈໃຫ້ບ່າວເນັດແດ່ເດີເນາະ. ສຳລັບຄລິບນີ້ບ່າວເນັດຂໍຕົວລາໄປກ່ອນພີ່ນ້ອງ ຖ້າຫາກວ່າ ຂໍໂທດຂໍອະໄພພີ່ນ້ອງເອີຍ ບ່າວເນັດເຮັດຜິດພາດປະການໃດກໍຕ້ອງກາບຂໍໂທດຂໍອະໄພຫຼາຍໆເດີພີ່ນ້ອງເນາະ. ສຳລັບຄລິບນີ້ກໍຂໍໃຫ້ພໍ່ແມ່ພີ່ນ້ອງຢູ່ດີມີແຮງເບິດສູ່ຜູ້ສູ່ຄົນ ຢ່າເຈັບຢ່າຈົນ ສຸຂະພາບຮ່າງກາຍແຂງແຮງພີ່ນ້ອງເອີຍ. ສຳລັບຄລິບນີ້ບ່າວເນັດຂໍຕົວລາໄປກ່ອນພີ່ນ້ອງເອີຍເນາະ. ຫາກວ່າເຮັດຜິດພາດປະການໃດກໍຕ້ອງຂໍໂທດຂໍອະໄພ. ສຳລັບຄລິບນີ້ບ່າວເນັດກ່າວຄຳວ່າ ສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ບາຍບາຍພີ່ນ້ອງ ພົບພໍ້ກັນຄລິບຕໍ່ໄປພີ່ນ້ອງເອີຍເນາະ.